ສຳບາຍດີເດີພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນເນາະ. ພໍ້ກັນກັບຊ່ອງບ່າວນ້ອຍຄືເກົ່າ. ໂອ້ ຮອບນີ້ຫຼາຍວ່ະ. ສັ່ງຊາຍມາໃໝ່ອີກແລ້ວທຸກຄົນ. ສັ່ງນຳອ້າຍຄືເກົ່າເນາະ. ລົດທີສາມ ເອົາມາໄວ້ປູກະໂດ ແລ້ວກະເທກັນສາດທຸກຄົນເອີຍ. ຫຼາຍເນາະ ລວກນີ້ເນາະ. ຫຼາຍເດ້ ຕື່ມເງິນ ຕື່ມເງິນໃຫ້ເຂົາອີກ ມັນຈັ່ງໄດ້ສ່ຳນີ້ເນາະ. ແມ່ນ ພວກເຂົາລົດຕັກເຂົາກໍກິນເງິນແຕ່ກີ້ ເວລາເຂົາ ໂອ້ ປ້ອນເຂົາ ອັນປ້ອນລົດນະນະ ລົດ ໂອ້ ປ້ອນເຂົາກໍໜ້ອຍໜຶ່ງ ມັນຊິເປັນແນວນີ້ແຫຼະ. ນີ້ທຸກຄົນ ພໍດີຊິປູກະໂດທຸກຄົນເອີຍ ແຕ່ວ່າຫາຊ່າງຍາກເນາະ. ໄອ້ເຈ້ ຊ່າງບ້ານເຈົ້າ ຕົວປູເຮືອນເຈົ້າ ເຂົາມີບ້າງຢູ່ບໍ່? ຊ່າງທາງນັ້ນເຂົາຊິມາຢູ່ບໍ່? ໜ້ອຍດຽວ ມັນບໍ່ໄດ້ຫຼາຍຕິເນາະ ປູກະໂດຊ່ຳນີ້. ຈັກແມັດ? ລວມໆ ເຂົາວ່າປະມານ 50 ເທິງຫ້ອງນ້ຳຫ້ອງນີ້ເດ້. ມັນນີ້ 4 ແມັດບໍ່? ໜ້າຈະ 4 ຫຼື 3 ແມັດ. 3 ແມັດ 5 3 ແມັດ 5 ເນາະ. ໄປທາງນີ້ ໄປທາງນີ້ 6 ແມັດ. ເທິງຫ້ອງນ້ຳ ເທິງອີ່ຫຍັງຄົບ. ແມ່ນ ຫ້ອງນ້ຳຫ້ອງຄົວ ລວມໆ ປະມານ 50. ປະມານ 50 ຫ້ອງນ້ຳເທິງຝາເທິງຫຍັງເດ້. 50 ກະດີ 50 ແມັດກະດີ. ຄັນມີຊ່າງລອງຖາມໃຫ້ແດ່ເດີ ຢາກໄດ້ໄວໆ. ອັນ ນີ້ບໍ່? ແມ່ນ ໂຕນີ້ຊຸມ ລາວເຮັດບໍ່ໄດ້ບໍ່? ອີ່ພໍ່ລາວບໍ່ຄ່ອຍຖະໜັດປານໃດນະ ປູກະໂດ. ງານໄປງານມັນ. ແມ່ນ ໂຕເຈົ້າຈ້າງເຂົາເດ້ຊະ ຢູ່ເຮືອນເຂົາໄລ່ຈັ່ງໃດ? ຕະກີ້ອັນ ສອບໜຶ່ງ 30 ພັນ ແມັດໜຶ່ງ 30 ພັນ ດຽວນີ້ 60-70 ຫຼື 5 ແສນ. ເອົາ ຄັນແສນກະ ຄັນ 50 ແມັດມັນກະ 5 ລ້ານ 5 ລ້ານເນາະ. ຄັນແມັດລະແສນ ແມ່ນ. ລອງຖາມເບິ່ງ 5 ລ້ານກະ 7-8 ພັນພຸ້ນແຫຼະ. ແມ່ນ 5 ລ້ານ ແມ່ນຫຍັງມັນບໍ່ ແຕ່ວ່າມັນກວ່າ ຄັນແຕ່ຊ່ຳນີ້ ບໍ່ເກີນມື້ສອງມື້ດອກ. ໂອ້ ມື້ສອງມື້ 5 ລ້ານກະຊິບໍ່ຖືກດອກເອີຍ. ລອງເບິ່ງ ຊິຖາມເບິ່ງ ຄັນເຂົາອັນ ໃຊ້ໃສ່ປູນ ປູນນີ້ເດ້ ນີ້ ເຫຼືອຊ່ຳນີ້ເດ້ ນີ້ຊິພໍບໍ່ເຈົ້າ? ໂອ້ຍ ມັນຊິໄປພໍເນາະ. ບໍ່ພໍດອກເນາະ. ຕ້ອງສັ່ງປະມານອີກຈັກສອບ ຄິດວ່າ ເຂົາປູໜາໄດ໋ ຢ່າງທີ່ໄດ້ກໍຂະຫຍັດ 10 ເຊັນ 5 ເຊັນ 7 ເຊັນ ໜາເຮົາຄືທີ່ໃດ ຮອດຕະປູ ໂອ້ ມັນຊິໜາກວ່າປະຕູອີກ. ໜານີ້ເດີ ລະ ເດ້ປະຕູ ໃຫ້ມັນໄດ້ສຳລັບປະຕູຕິ. ຫາຊ່າງຍາກທຸກຄົນເອີຍ. ມັນກໍຮອດລະດູຝົນແດ່ ລະດູຝົນເຂົາລົງນາເນາະ ຊ່າງກໍດີ. ແມ່ນນັ້ນແຫຼະ. ເອເມືອຂາດໜ້າມັນຕິ ນອນກັບເອບາລາວທຸກຄົນເອີຍ ມື້ຄືນສອງຄົນ. ປູນກາວຕົວນີ້ວ່າຊິໃສ່ອັນຝາຂ້າງອັນຫ້ອງນ້ຳ ຕິດຝາຂ້າງ ຕິດກະໂຫຼຝາຂ້າງຢູ່ບໍ່? ແມ່ນ. ບໍ່ເຖິງກະໂຫຼຝາຂ້າງຫ້ອງນ້ຳນຳບໍ່? ແມ່ນ. ລວມ 50 ແມັດ 50 ຕາລາງແມັດ. ບວກໄປທາງນີ້ 3 ແມັດ 5 ເນາະ ຍາວໄປທາງຂ້າງ 6 ແມັດ. ບອກເຂົາວ່າຫ້ອງໜຶ່ງ ແລ້ວກະມີຫ້ອງຄົວກັບຫ້ອງນ້ຳ. ລວມໆ ປະມານ ເອົາ ກະໂຫຼປະມານ ສັ່ງມາຈັກແກັດ ກະໂຫຼ ກະໂຫຼຫ້ອງກັບກະໂຫຼອັນນີ້ປະມານ 30 ຫ້ອງຄົວກັບກັນ ຫ້ອງຄົວກັບອັນນີ້ນະ. ກະໂຫຼ ຫ້ອງຄົວກັບຫ້ອງນອນ ໜ້າ 40 ໜ້າ 40 ມັນມີຈັກແຜ່ນ? ມັນມີຫົກແຜ່ນຕິ? ຫົກ 40 ຄູນ 6 ມັນກໍ 2 ແມັດ 4 2 ແມັດ 4 ຫວາ? ມັນບໍ່ແມ່ນແຕ່ຂະໜາດ ມັນ 2 ແມັດ 4 ຄືວ່າແລ້ວກໍຈະຕ້ອງແມ່ນຢູ່ດອກ ຄັນວ່າຊິປູອອກໄປທາງຍາວເລີຍເນາະ. ມາທຸກຄົນ ຕອນນີ້ບ່າວໄນມາຊື້ເຄື່ອງເນາະ ຊື້ເຄື່ອງເມືອອີກທຸກຄົນ. ຕອນນີ້ກໍມາຊື້ຢູ່ບ່ອນເກົ່າທີ່ເຮົາເຄີຍຊື້ເນາະ ທາງເຂົ້າບ້ານນັ້ນ ດອນແຊທຸກຄົນ. ບ່າວໄນສັ່ງກະເບື້ອງໃໝ່ເນາະ ກະເບື້ອງອັນ 30 ແຜ່ນທຸກຄົນ. ຊິໄປອັນປ່ຽນບ່ອນມັນຮົ່ວເນາະ ສັ່ງໄປ 30 ແຜ່ນ ແລ້ວກະມາຊື້ກະໂຫຼໃໝ່ເນາະທຸກຄົນ. ມາຊື້ກະໂຫຼຊິເອົາໄປອັນປູພື້ນ ຫຼືວ່າກະເບື້ອງເນາະ ທາງຝັ່ງໄທເພິ່ນເອີ້ນ ໄປປູພື້ນອັນຫ້ອງນອນ ແລະກະຫ້ອງຄົວນະທຸກຄົນ. ທີແລກວ່າຊິເອົາສີທີ່ບ່າວໄນອັນມາເລືອກຕອນແລກ ແຕ່ວ່າມັນບໍ່ມີເນາະ ໄດ້ເອົາສີໃໝ່ອີກແລ້ວທຸກຄົນ ແຕ່ວ່າກໍເປັນສີເທົາຄືກັນ. ລວມຄ່າໃຊ້ຈ່າຍມື້ນີ້ກະ 4,980,000 ເນາະ ເກືອບ 5 ລ້ານທຸກຄົນ ຍັງອີກ 20 ພັນ. ອັນນີ້ກໍແກັດ 117,000 ນະທຸກຄົນ 117,000 ກີບຕໍ່ແກັດເນາະ ປະມານ 100 ກວ່າ ເກືອບ 200 ນີ້ແຫຼະ ແກັດໜຶ່ງ ກະໂດເຮົາ ມາສັ່ງຢູ່ໃກ້ໆ ເພາະວ່າເຂົາເຈົ້າຈັ່ງໄປສົ່ງງ່າຍເນາະ. ນີ້ທຸກຄົນ ຊິໃຫ້ເບິ່ງສີກະໂດ ບໍ່ໄດ້ ສີເທົາຄືກັນນະ ເຫັນບໍ່? ອອກສີເທົາໆ ຈັກໜ່ອຍຖ້າເພິ່ນມາສົ່ງກໍເມືອພ້ອມກັນເລີຍເນາະ. ສັ່ງເອົາໄປ 30 ແກັດທຸກຄົນ ໄປໄວ້ ຢາກຮູ້ວ່າມັນຊິຖືກເງິນເທົ່າໃດເທົ່າໃດນະ. ໄປທຸກຄົນ ຕອນນີ້ຝົນຄືຊິຕົກແລ້ວແຫຼະ ຊື້ຢູ່ບ່ອນເກົ່າເນາະ. ເຮົາວ່າຊິຫຍັງອີກ ຊື້ກະເບື້ອງເມືອ ອັນ ປ່ຽນບ່ອນມັນຮົ່ວເນາະທຸກຄົນ. 30 ແຜ່ນນີ້ກໍໜ້າຈະພໍສະເພາະຫ້ອງນອນເນາະທຸກຄົນ. ສະເພາະຫ້ອງນອນ ເຮົາຊິປ່ຽນແຕ່ຫັ້ນກ່ອນ ປ່ຽນຫັ້ນກ່ອນເນາະທຸກຄົນ. ຫ້ອງອັນນ້ຳກັບຫ້ອງຄົວມັນກໍຮົ່ວບໍ່ແຮງປານໃດ. ສ່ວນຫຼາຍມັນຮົ່ວບ່ອນຫ້ອງນອນເນາະ ຮົ່ວຫຼາຍສຸດ. ບ່ອນເຮົາຊິຕີອັນເພດານນີ້ແຫຼະພີ່ນ້ອງເອີຍ ຊິຕີຝາເພດານ ມັນຕ້ອງໃສ່ເນາະ. ທີແລກວ່າຊິໄປຊື້ກາວ ຊື້ກາວກໍຍັງບໍ່ຮູ້ວ່າມັນຊິຈົບບໍ່ຈົບເນາະທຸກຄົນ. ກາວຢາ ຊື້ໄປເລີຍຊະ ຕັດສິນໃຈຊື້ກະເບື້ອງເລີຍຊະ. ແຕ່ວ່າບ່າວນ້ອຍກໍໄດ້ຖາມອັນອ້າຍ ຖາມຫຍັງແດ່ທຸກຄົນ ວ່າປ່ຽນກະເບື້ອງມັນຄືຊິບໍ່ຍາກປານໃດທຸກຄົນ. ກໍເລີຍຊິປ່ຽນເປັນກະເບື້ອງເລີຍຊະ ບໍ່ເອົາອັນກາວດອກພີ່ນ້ອງເອີຍ. ໂອ້ ມື້ນີ້ກະເບິດໄປຫຼາຍເຕີບເນາະ. ແຕ່ວ່າບ່າວນ້ອຍເຄີຍຊື້ຕອນນັ້ນ ຄືຈັ່ງວ່າ 80 ພັນພຸ້ນບໍ ກະເບື້ອງ ຫຼືວ່າເດັກບໍ ເສັ້ນລະ 80 ງົງຄືກັນ. ມາຊື້ແບບນີ້ແຜ່ນລະ 48 ພັນ. ດຽວຊິໄປເບິ່ງໃນບິນນີ້ກ່ອນ. ນີ້ທຸກຄົນ ກະເບື້ອງເຮົາສີນີ້ເນາະ ສາມລັອກ 30 ແຜ່ນ ສັ່ງໄປ 30 ແຜ່ນ ໜ້າຈະພໍຢູ່ທຸກຄົນ ຫ້ອງນອນ. ຕົວນີ້ກໍຊື້ຢາແນວນຳ ຫ້າຖົງນຳທຸກຄົນ. ໄປ ດຽວໄປພໍ້ກັນຢູ່ບ້ານພຸ້ນແຫຼະ. ມາຮອດນາທຸກຄົນ. ໂອ້ຍ ບັນຍາກາດ ເຂົ້າກຳລັງຂຽວທຸກຄົນ. ຄັນເຂົ້າໃຫຍ່ກວ່ານີ້ແຮງຊິງາມ. ຕອນນີ້ລົດເຂົາເຈົ້າກຳລັງຊິມາສົ່ງທຸກຄົນ ຂີ່ນຳກັນມາຕາມຫຼັງຫັ້ນແຫຼະ ແຕ່ວ່າຫຼົງທາງກໍຈັກເນາະ. ກໍເຄີຍມາຢູ່ ເຄີຍມາສົ່ງເຄື່ອງ ຄືຊິບໍ່ຫຼົງຕິ. ຖ້າເຂົາເຈົ້າກ່ອນ. ເຂົ້າໄອລອນກຳລັງງາມທຸກຄົນ ແຕ່ຢາກຫ່າງ ແຕ່ກໍອອກງາມຢູ່. ນີ້ ສ່ຳນີ້ ແຕ່ວ່າຍາມມັນເຊົ້າມາແລ້ວງົວເຕັມຢູ່ທຸກຄົນ. ງົວມາກິນເຂົ້າ ລາວບໍ່ທັນໄດ້ອ້ອມຮົ້ວ. ໃສເດລົດເຄື່ອງ ຂີ່ຂຶ້ນໄປເບິ່ງອີກກ່ອນ. ໂອ້ ໜໍ່ໄມ້ເປັນເດ້ພີ່ນ້ອງ. ນີ້ ສັບໜໍ່ໄມ້ ມາສົ່ງເຖິງທີ່ທຸກຄົນ. ໂອ້ ພໍແລ້ວ. ຂົນໄວ້ຂ້າງໃນເລີຍ ປົງຢູ່ໃສກໍໄດ້ ຢູ່ນີ້. ນີ້ທຸກຄົນ ເຂົ້າໄວ້ ປົງໄວ້ນີ້ກໍໄດ້ ກະໂດກັບກະເບື້ອງ. ທຸກຄົນ ກຳລັງໃຫ້ເພິ່ນຂົນເຂົ້າໄປເນາະ. ຈັກມື້ໃດຊິໄດ້ປ່ຽນຫຼັງຄານີ້ທຸກຄົນເອີຍ. ຊິລອງຂຶ້ນໄປເບິ່ງຄືກັນ ມັນຜ່ອຍແຮງເນາະ. ອີ່ພໍ່ຂຶ້ນໄປອັນ ລົບອັນນີ້ນີ້ກໍຍັງຫັກໄປເທົ່າໃດແຜ່ນທຸກຄົນເອີຍ. ຊື້ມາເພີ່ມໄປເທົ່າໃດແຜ່ນ ຊື້ມາ 30 ແຜ່ນ ຄືຊິພໍຢູ່ຂ້າງໃນ ພໍແຕ່ຫ້ອງນອນນີ້ທຸກຄົນ. ລາຍກະເບື້ອງປະມານນີ້ທຸກຄົນ ສີນີ້ເນາະ ສີເທົາ ສີຂີ້ປູນ. ດຽວກັນເບິດແລ້ວເນາະ ດຽວນີ້ເນາະ. ແມ່ນ ຈະໄດ້ສາເດືອນກໍບໍ່ ຂ້ອຍວ່າທັນມີຕິ. ເພິ່ນເປັນ FC ທຸກຄົນ ສຸກເພິ່ນຍັງຕິດຕາມນະ. ແມ່ນບໍ່? ອ້າຍຢູ່ບ້ານໃດຊະ? ໂອ້ ເພິ່ນກໍເບິ່ງເນາະ ເບິ່ງ YouTube ເຊັ່ນເນາະ. ຢູ່ບ້ານເຮົາກໍເບິ່ງຄລິບ YouTube ເສີຍວ່າ. ວ່າຊິເອົາລາຍຕົວເກົ່າ ແຕ່ວ່າອັນ ມັນເບິດເນາະທຸກຄົນ ມັນບໍ່ພໍ. ຕົວນີ້ລາຍເຂົ້າມາໃໝ່ ກໍເລີຍສັ່ງມາໃໝ່ເລີຍ ເອົາຕົວໃໝ່. ຕົວເກົ່າເຂົາເຈົ້າມາເອົາເບິດ ກໍເລີຍໄດ້ໃໝ່ເລີຍທຸກຄົນ. ສ່ວນທີ່ຊື້ມາທຳອິດສອງແກັດນັ້ນກໍຈັກຊິເຮັດຫຍັງແລ້ວບາດນີ້ ປະໄວ້. ເຈົ້າມື້ນອນພຸ້ນບໍ່? ໃຜ? ເຈົ້າມື້ນອນບ້ານ ນອນໜ້ານີ້ແຫຼະ. ເປັນແກັດ ເຂົາກໍໄດ້ເປັນອັນ ເປັນແມັດ. ມາທຸກຄົນ ຕອນນີ້ເຮົາໄດ້ຖາມອ້າຍເພິ່ນເນາະ ອ້າຍເພິ່ນມາສົ່ງອັນເຄື່ອງນີ້ແຫຼະ ວ່າມີຊ່າງຢູ່ບໍ່ແຖວນີ້ ເພິ່ນວ່າແຖວບ້ານເພິ່ນກໍມີນະທຸກຄົນ ເຂົາເຈົ້າຮັບຕິດເປັນແກັດເນາະ ໄລ່ເປັນແກັດເນາະ ແກັດ ແກັດ ແຕ່ບໍ່ຮູ້ວ່າແກັດເທົ່າໃດເນາະ ຊິລອງຖາມເບິ່ງອີກກ່ອນເນາະ. ແມ່ນ ສົມມຸດວ່າຂ້ອຍໂທຫາເຈົ້າກໍໄດ້ ເຈົ້າກໍລົມກັບເຂົາວ່າເຈົ້າເປັນແກັດເທົ່າໃດ. ໂດຍ ໂດຍ ໂດຍ. ແພງເກີນກໍຂໍເຂົາລົງມາ. ໂດຍ ໂດຍ. ເຂົາເຈົ້າໄດ້ເປັນແກັດເອົາທຸກຄົນ ເຂົາເຈົ້າວ່າຊ່າງເພິ່ນມີເຄື່ອງມືຄົບເລີຍ. ຂະນະນີ້ກໍຊິຈ້າງຊ່າງນີ້ແຫຼະທຸກຄົນ ມັນແລ້ວມັນທົ່ວຊະ. ຕັດບັນຫາໄປເລີຍ. ແມ່ນ ກໍອ້າຍເພິ່ນວ່າຄັນຢາກປ່ຽນຫຼັງຄາກໍຖາມເພິ່ນໃຫ້ປ່ຽນໃຫ້ກໍໄດ້ເນາະ ແຕ່ໃຫ້ເພິ່ນເວົ້າລາຄາໃໝ່ເນາະ. ອັນແຫຼະທຸກຄົນ ຖ້າເບິ່ງຄັນລາຄາພໍຟັງມາໜ້ອຍກໍຊິຈ້າງເຂົາເຈົ້າມາປູເລີຍ. ຊິໄປຊື້ຫຍັງ? ໄປໃສ? ໂອ້ ເຂົາບໍ່ປິດໄດ້ບໍ່ເດ ເດີ ເຊັກເບິ່ງເຄື່ອງ 2 4 6 8 10 12 14 16 18 20 22 24 26 28 30 2 4 6 8 10 12 14 15 ໂອເຄ ສີເທົາ. ເອົາ ໃນໝູ່ເຮົາໄປທາສີເດ້. ໂອເຄ ອ້າຍ ຂອບໃຈ ຂອບໃຈ. ຈັ່ງໃດ ດຽວອັນ ໂດຍ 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 ດຽວນ້ອງທັກໄປ. ຄົນບ້ານອ້າຍຕະບະ ໄປ ເຈ້ທຸກຄົນ ບັດນີ້ ດຽວໃຫ້ເພິ່ນ ອັນ ຫາຊ່າງໃຫ້ ຖາມລາຄາເພິ່ນເນາະ ຄັນລາຄາໂອເຄກໍຊິຈ້າງເພິ່ນແຫຼະ. ຫາຊ່າງຢູ່ບ້ານເຮົານີ້ຍາກ ຍາກພີ່ນ້ອງເອີຍ ເຮົາບໍ່ແມ່ນຄົນພື້ນທີ່ ເຮົາກໍບໍ່ຈັກໃຜຕິ ບໍ່ຈັກຊ່າງແຖວນີ້. ຄືວ່າຂວດແທ້ເນາະ. ສ່ຳນີ້ກໍບໍ່ຂຶ້ນ. ເອົ້າ ຄືບືນເນາະ. ແມ່ນບໍ່? ຕອນນີ້ໄດ້ລະ. ມັນຟຣີເນາະ. ເລາະຕົວນັ້ນມັນຟຣີບໍ່? ອັນນີ້ກໍຂາ ເອົາລົດອັນນີ້ອອກບໍ່? ສະເດັງ ສຸກເຂົ້າໄປ. ງານງອກທຸກຄົນ ລົດຂາ ຕາຍ ເພາະຕີນມັນງັດຫັ້ນເດ້ ກ່ອນຊິອອກ. ອັນນັ້ນວ່າຕີນໜ້າມັນຂາດນີ້ ສຸກເອົາບໍ່? ສຸກເອົາ ຫຼາຍໆຄົນໄປ ສຸກຖອຍເອົາ. ໄປຫຼັງເດ້ ໄປຫຼັງ ອອກກ່ອນກໍໄດ້ ອອກກ່ອນ. ເອົາຊິວ່ານະ. ບໍ່ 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 ບໍ່. ຂຶ້ນໄດ້ແລ້ວທຸກຄົນ ລົດເພິ່ນຟຣີເມື່ອກີ້ນີ້. ມາພີ່ນ້ອງເອີຍ ມື້ນີ້ກໍສັ່ງເຄື່ອງສັ່ງຂອງເນາະ ສັ່ງຊາຍກະກະໂດມາໄວ້ທຸກຄົນ. ດຽວຖ້າອັນແຊັດຖາມອ້າຍເພິ່ນເດີ ບາດວ່າລາຄາເຂົາເຈົ້າປູແກັດໜຶ່ງເທົ່າໃດເນາະ ແກັດລະເທົ່າໃດ ພໍຈ້າງບໍ່ ຈັ່ງຊີ້ເນາະ. ກໍຊິໃຫ້ເຂົາເຈົ້າມາເຮັດເລີຍ ຄັນມັນລາຄາມັນພໍຟັງນະທຸກຄົນ. ໂອເຄ ພໍ່ແມ່ພີ່ນ້ອງ ດຽວມື້ນີ້ບ່າວນ້ອຍກໍຊິຂໍຕົວລາໄປກ່ອນເດີ. ມື້ນີ້ໄປຊື້ຂອງມາໄວ້ ພໍ້ກັນຄລິບໜ້າພີ່ນ້ອງ. ຈັກມື້ໃດຊິແລ້ວເຮືອນເຮົາ ກໍຖ້າລໍຕິດຕາມເບິ່ງເດີ. ຊ່າງກະອີ່ພໍ່ກັນ ບ່າພຸ້ນລະ ແລ້ວວຽກພຸ້ນລະ ແລ້ວໄຮ່ແລ້ວນາ ບາງວຽກພຸ້ນລະ ເພິ່ນຈັ່ງຊິໄດ້ອອກມາ. ພົບກັນໃໝ່ຄລິບໜ້າ ບາຍບາຍ.